ສະບາຍດີຈຸເຈົ້າ. ພາບທີ່ທຸກຄົນເຫັນຢູ່ນີ້ກໍຄືໝູ່ເຮົາກຳລັງດັງໄຟນະ. ເຮົາໄດ້ມາແຄມປິງຢູ່ທີ່ຫາດບ້ານດອນສະດຳເນາະ ທຸກຄົນເນາະ. ແລະ ຂ້ອຍຂໍກາຣັນຕີໄດ້ເລີຍວ່າຈຸດນີ້ເປັນຈຸດທີ່ວ່າຊາວເມືອງໂຂງ ແຂກເມືອງໂຂງເຮົາຮູ້ກັນດີເນາະ. ເຊິ່ງມັນເປັນຈຸດທີ່ວ່າມາພັກຜ່ອນ ຫຼັງຈາກທີ່ວ່າເຮົາເຮັດວຽກມາໜັກໆ ມາເມື່ອຍໆເດີທຸກຄົນເດີ. ມາພັກຜ່ອນຈຸດນີ້ ມາແຊ່ນ້ຳເຢັນໆ. ເຊິ່ງຊ່ວງນີ້ກໍເປັນຊ່ວງທີ່ວ່າລະດູຮ້ອນເນາະທຸກຄົນເນາະ. ເຮົາທຸກຄົນກໍຄວນມາພັກຜ່ອນ ແຊ່ຕົວເອງໃນນ້ຳເຢັນໆ ທຸກຄົນ ແລ້ວກໍພາກັນຈິບເບຍເບົາໆເນາະ. ແລະກໍເປັນຈຸດທີ່ວ່າດີແຮງທຸກຄົນ. ຖ້າທຸກຄົນມີຄອບມີຄົວ ກໍພາຄອບຄົວມາພັກມາຜ່ອນ ຊົມວິວເຢັນໆ ຢູ່ຈຸດນີ້ກໍຄືວ່າເໝາະສົມແຮງເດີທຸກຄົນເດີ. ແລະຂ້ອຍຂໍຢ້ຳອີກຢ່າງໜຶ່ງເລີຍວ່າທຸກຄົນ ນ້ຳໂຄດໃສແຮງ ບໍ່ແມ່ນໃສທຳມະດາ ໂຄດໃສເລີຍທຸກຄົນ. ແບບວ່າເຮົາສາມາດຕັກມາກິນໄດ້ເລີຍທຸກຄົນ ຄວາມວ່າທີ່ວ່າມັນໃສທຸກຄົນ. ແລ້ວກໍນ້ຳທີ່ວ່າໄຫຼແຮງເຕີບນະທຸກຄົນເດີ.